ບາຍດີພໍ່ແມ່ພີ່ນ້ອງ, ມື້ນີ້ຝົນຕົກເນາະ ຫຼັງຈາກບໍ່ໄດ້ຕົກມາຫຼາຍມື້ ຫຼືວ່າເປັນທິດສອງທິດພຸ້ນແຫຼະເນາະ. ມື້ນີ້ກະຈັກຄິດແນວໃດເນາະ ຝົນຕົກ ຈັກເພິ່ນຄິດແນວໃດເທວະດາກະ ແດດ ເອົ້າ ມື້ນີ້ເນາະ ແດດແບບປວດຫົວເລີຍນະ. ກະໄດ້ກະເທກະໜ່ຳລົງມາແລ້ວພໍ່ແມ່ພີ່ນ້ອງ ຝົນຕົກເນາະ. ຂ້ອຍວ່າຊິໄປຫາຫັກເອົາແໜງໜໍ່ໄມ້ມາແກງ ໄວ້ແກງມື້ອື່ນ ຄັນວ່າຝົນຕົກລັດທາງຊ້ຳທຸກຄົນເອີຍ. ແລງນີ້ກະຈັກຊິເຮັດເມນູກິນຫຍັງແຫຼະເນາະ ວ່າຊິຫັກໄວ້ແກງມື້ອື່ນ ບໍ່ໄດ້ແກງມື້ນີ້ດອກເນາະ ວ່າຊິໄປຫັກແໜງໜໍ່ໄມ້ມາໄວ້ແກງມື້ອື່ນ. ຝົນມາກ່ອນກະເລີຍບໍ່ໄດ້ໄປຊ້ຳທຸກຄົນເອີຍ ຢູ່ເຮືອນເນາະ ບໍ່ໄດ້ໄປນາ. ມື້ອື່ນນີ້ແມ່ນ ຖ້າຝົນບໍ່ຕົກກະໄດ້ກ່ຽວເຂົ້າຕໍ່ອີກແລ້ວມື້ອື່ນເນາະທຸກຄົນ. ຕອນແລງກະບໍ່ຮູ້ຊິເຮັດແນວກິນດອກທຸກຄົນ. ກະບັນຍາກາດດີດີເນາະພໍ່ແມ່ພີ່ນ້ອງ. ຢູ່ໃສແດ່ຝົນຕົກເນາະ? ຢູ່ບ້ານເຮົາແມ່ນຝົນຕົກເດີ ຢູ່ລາວເນາະ ສະຫວັນນະເຂດ. ຝົນຕົກອາກາດດີແບບນີ້ກະເປັນຕານອນຢູ່ເນາະ. ອັນນີ້ກະຮ້ອນອົບອ້າວຢູ່ ມືດຄຶບມາບາດດຽວແລ້ວກະຕົກ ແບບບໍ່ຄິດເລີຍວ່າຊິມີຝົນເນາະ. ເບິ່ງໃນໂທລະສັບຄືວ່າບໍ່ໄດ້ມີຝົນ. ກະບໍ່ມີຫຍັງຫຼາຍເນາະທຸກຄົນ ຈັກໜ້ອຍກະຊິຫາເຮັດກິນເນາະ ບໍ່ຮູ້ວ່າຊິເຮັດຫຍັງກິນ ແຕ່ກະຊິໄປເບິ່ງປາຢູ່ຕູ້ເຢັນຫັ້ນແຫຼະ ປານິນທີ່ເຮົາໃສ່ມອງເອົາເນາະ ວ່າຊິເຮັດເມນູຫຍັງເນາະທຸກຄົນ. ນີ້ອາກາດດີແຮງພໍ່ແມ່ພີ່ນ້ອງ ຝົນຕົກ. ໂອ້ ໝາຂ້ອຍກະຄັກອີ່ຫຼີທຸກຄົນ ຝົນຕົກກະບໍ່ໄດ້ຢ້ານ ນອນແຫ້ນກະດູກຕາກຝົນເຊີຍ. ຄັກຂະໜາດນາ ບັກເຊເວັນມັນເຮັດແລ້ວ ຝົນຕົກກະນອນແຫ້ນກະດູກຢູ່ເນາະ. ໝາອັນນີ້ຕັ້ງມັກຄວາມເຢັນອີ່ຫຼີເດ້. ຝົນຕົກອາກາດດີດີພໍ່ແມ່ພີ່ນ້ອງ. ແລງເຮັດເມນູຫຍັງແດ່ເນາະ ມີປານິນໜອງຢູ່ສອງໂຕ ຕູ້ເຢັນ ເຮັດເມນູ. ໂອ້ ເບິ່ງໃນໂທລະສັບຄືວ່າບໍ່ມີຝົນ ຕົວຈິງມັນຕົກແຮງແຮງ ບໍ່ໄດ້ຕົກມາຫຼາຍມື້ແລ້ວ ຫາກະຕົກ. ອາກາດເຢັນເນາະ ແບບນີ້ເປັນຕານອນເລີຍເນາະ ຕານອນເວນເລີຍແບບນີ້. ແຕ່ນີ້ກະຄ່ຳແລ້ວໄດ໋ພໍ່ແມ່ພີ່ນ້ອງ 3 ໂມງເຄິ່ງແລ້ວເນາະ. ໂອ້ ບໍ່ໄດ້ຢ້ານຝົນຈັກທີ ເຊເວັນ ເຊເວັນ ກາແຟ ເຂົ້າມາແມ່ ຝົນຕົກຫັ້ນ. ຄວາມມາມັກຝົນ. ຕອນນີ້ເຮົາກະຂຶ້ນມາເທິງເຮືອນແລ້ວເດີ ພໍ່ແມ່ພີ່ນ້ອງ ເຮົາກະຊິມາເຂົ້າຄົວເຮັດກິນຍາມແລງເນາະ ຊິເປັນໄຂ່ເນາະທຸກຄົນ. ມື້ນີ້ເຮົາຊິມາເຮັດເມນູໄຂ່ເນາະ ຊິມາເຮັດໄຂ່ຕຸນ ຫຼືວ່າໄຂ່ໜຶ້ງນັ້ນເອງເນາະທຸກຄົນ. ຕອນນີ້ເຮົາກະໄດ້ຄ້າງຫົດເຂົ້າໄວ້ຢູ່ເນາະ ຄ້າງຫົດເຂົ້າ ໜຶ້ງເຂົ້າໄວ້ຢູ່ ເຮົາກະຊິໜຶ້ງໄປພ້ອມກັບເຂົ້າໜຽວເຮົາເລີຍເນາະທຸກຄົນ. ທຳອິດວ່າຊິເຮັດເມນູປານິນເນາະ ແຕ່ຝົນຕົກມັນເປື້ອນ ກະເລີຍຂີ້ຄ້ານຄົວປາເນາະທຸກຄົນ ມັນກະຄາວນີ້ຫັ້ນແຫຼະ. ສ່ວນຫຼາຍຝົນຕົກນີ້ບໍ່ຢາກເຮັດອີ່ຫຍັງແນວມັນຍາກໆເນາະ ຢາກເຮັດແນວມັນງ່າຍໆເນາະທຸກຄົນ. ມື້ນີ້ຂ້ອຍກະໄດ້ເຮັດເອົາອັນສີ່ໜ່ວຍເນາະ ສີ່ຫ້າໜ່ວຍນີ້ແຫຼະທຸກຄົນ ຊິມາເຮັດໄຂ່ໜຶ້ງໄຂ່ຕຸນເນາະ. ເຮັດກະບໍ່ຢາກເປັນປານໃດ ແຕ່ກະເຮັດໄປຕາມພາສາ ຕາມມີຕາມເກີດ ເຮົາກະເຮັດໄປຕາມສິ່ງທີ່ເຮົາເຮັດໄດ້ເນາະ ເຮັດແບບງ່າຍໆ ເຮັດອາດຈະບໍ່ງາມບໍ່ຄັກຄືອັນເຂົາເຮັດຂາຍກະບໍ່ສົນເນາະທຸກຄົນ ເພາະວ່າເຮົາເຮັດກິນເອງເຮົາເນາະ. ໃຜທີ່ເຂົ້າມາເບິ່ງແລ້ວກະຝາກໂຄສະນາໃຫ້ແດ່ເດີພໍ່ແມ່ພີ່ນ້ອງ. ຕອນນີ້ເຮົາກະທຳການເຈາະໄຂ່ເທລວມກັນໃສ່ຖ້ວຍໃບໃຫຍ່ໃບໜຶ່ງຢູ່ເນາະ. ຕອນນີ້ເຮົາກະເຈາະໄຂ່ອອກມາແລ້ວຮຽບຮ້ອຍ ກະຊິມາປຸງລົດດ້ວຍແປ້ງນົວເນາະທຸກຄົນ ສິ່ງທີ່ຂາດບໍ່ໄດ້ ຕໍ່ດ້ວຍນ້ຳປາເນາະທຸກຄົນ. ຕໍ່ມາກະຊິປະສົມນ້ຳກິນເລັກນ້ອຍລົງໄປເນາະທຸກຄົນ. ຕໍ່ມາກະຊິມາໃສ່ພິກໄທ ສິ່ງທີ່ຂາດບໍ່ໄດ້ຄືພິກໄທນີ້ແຫຼະ ເວລາເຮັດໄຂ່ຕຸນນີ້ຕ້ອງໃສ່ເນາະ ມັນຊິໄດ້ຫອມ ແລ້ວກະແກ້ຄາວໄດ້ດີ. ພິກໄທກະມັນຢາກຈັບເປັນກ້ອນເນາະ ເພາະມັນໂດນກັບໄຂ່ ມັນກະຢາກຈັບເປັນກ້ອນ ເຮົາຕ້ອງຄົນດົນເຕີບພຸ້ນແຫຼະ ເພື່ອມັນຊິເຂົ້າເນື້ອເຂົ້າໜັງກັນເນາະທຸກຄົນ. ເຮັດເມນູໄຂ່ກິນແລງ ເຮັດງ່າຍໆເນາະທຸກຄົນ ເຮັດຕາມສະໄຕທີ່ເຮົາຖະໜັດ ຕາມທີ່ເຮົາເຮັດເປັນນັ້ນແຫຼະ. ຕອນນີ້ເຮົາກະຄົນໄຂ່ຢູ່ເນາະທຸກຄົນ ແລ້ວກະຊິມາຮ່າຍໃສ່ໜ່ວຍໄຂ່. ຫຼັງຈາກເຮົາຄົນເຂົ້າກັນສັກພັກ ເຮົາກໍມາໃສ່ຜັກຫອມປ້ອມ ຊອຍຜັກຫອມປ້ອມລົງໄປເນາະທຸກຄົນ ມັນຊິໄດ້ຫອມໆເນາະ. ນີ້ປະມານນີ້. ມາບັດນີ້ເຮົາກໍຊິມາຫາຍໃສ່ອັນໜ່ວຍມັນເນາະທຸກຄົນ. ເຮົາກໍຊິເຈາະຮູ ມັນກໍບໍ່ຄ່ອຍງາມປານໃດ ເພາະວ່າເຈາະບໍ່ເປັນເນາະ. ຫ້າໜ່ວຍເຮົາກໍຊິຫາຍໃສ່ເບິດ ສ່ວນທີ່ເຫຼືອເຮົາກໍຊິໜຶ້ງໃສ່ຖ້ວຍແກ້ວເອົາເນາະທຸກຄົນ. ຕອນນີ້ເຮົາກະໜຶ້ງເຂົ້າຢູ່ເນາະທຸກຄົນ ເຮົາກະເອົາໄຂ່ລົງໄປແບບນີ້ເລີຍເນາະ ຫ້າໜ່ວຍທຸກຄົນ ຍັງເຫຼືອຫຼາຍເຕີບເນາະ. ບໍ່ມີອັນນີ້ໃສ່ເລີຍ ກໍເລີຍມາໃສ່ຖ້ວຍເອົາແບບນີ້ເລີຍເນາະ ໃສ່ຖ້ວຍແກ້ວ ຖ້ວຍກະດູກເນາະ. ຜ່ານມາ 4-5 ນາທີເນາະທຸກຄົນ ໄຂ່ແຕກ ໜ່ວຍນີ້ແຕກແລ້ວ ໜ່ວຍນີ້ ນີ້ແຕກເບິດແລ້ວ. ເຮົາໃສ່ເຕັມໂພດບໍ່ ມັນໄຫຼອອກໃສ່ເຂົ້າເບິດ ຖືກເຂົ້າເບິດ. ເຂົາເຮັດຂາຍ ເຂົາໜ້າຈະໃສ່ໄຟອ່ອນ ແລ້ວກະໃສ່ເຄິ່ງໜ່ວຍເນາະ. ອັນນີ້ເຮົາໃສ່ຈົນເຕັມເລີຍ ມັນກໍເລີຍລົ້ນອອກ ລົ້ນອອກຈົນເບິດ ຖືກເຂົ້າເບິດ. ບໍ່ງາມປານໃດທຸກຄົນ ເຮັດບໍ່ຄ່ອຍເປັນປານໃດເນາະ. ເອົາໂຕນີ້ລົງໄປ ບັດນີ້ຈັກຊິເປັນແນວໃດທຸກຄົນ. ຖ້ວຍນ້ອຍໂພດ ຮູ້ສຶກວ່າຖ້ວຍນ້ອຍໂພດ ເພື່ອມັນປູມັນຂຶ້ນເນາະ. ມັນບໍ່ມີຖ້ວຍໃບໃຫຍ່ກວ່ານີ້ ຖ້າໃບໃຫຍ່ກວ່ານີ້ກໍມີແຕ່ໃບຖ້ວຍຢາງເນາະທຸກຄົນ. ອັນນີ້ຊິເປັນຖ້ວຍແກ້ວເນາະ ຄັນໃສ່ຖ້ວຍຢາງ ຢ້ານຖ້ວຍຢາງມັນກູດເນາະ ເລີຍເອົາຖ້ວຍແກ້ວໃສ່. ໂຕນີ້ຫາຢ້ານມັນປູມັນຂຶ້ນຢູ່ທຸກຄົນ ປູມັນຕົກລົງກົ້ນໝໍ້ໜຶ້ງພຸ້ນແລ້ວເນາະ. ທຸກຄົນເບິ່ງ ເລະປຸ້ມເປະ ແຕ່ກະແຊບເນາະ ປຸງເອງກັບມືກະແຊບຢູ່ ກະດີກວ່າທອດກິນເນາະ. ທອດກິນນີ້ຂ້ອຍບໍ່ມັກ ແຕກງາມຢູ່ດ້ວຍນີ້ ແຕ່ເຮົາໃສ່ຫຼາຍໂພດແລ້ວມັນລົ້ນອອກນະ. ສາມໜ່ວຍນີ້ບໍ່ຄ່ອຍແຕກປານໃດເນາະ ບໍ່ສ່ຳໂຕນີ້ ແຕ່ວ່າເຮົາໃສ່ຫຼາຍໂພດ ໃສ່ຈົນເຕັມມັນກະເລີຍລົ້ນອອກ. ອັນນີ້ກະຊິເອົາຜ້າມາປິດຈັກໜ້ອຍໜຶ່ງ ແລ້ວກະຊິລໍເບິ່ງເນາະວ່າຊິເປັນແນວໃດ. ປະມານນີ້ແຫຼະທຸກຄົນ ຂໍຕົວໄປຊາຍເຂົ້າກ່ອນເດີບັດນີ້. ປະມານນີ້ເນາະທຸກຄົນ ກໍຖືວ່າບໍ່ປູມເນາະ ມັນເປັນແບບນີ້ເລີຍ. ເມນູໄຂ່ເບິດເຮືອນພໍ່ແມ່ພີ່ນ້ອງ ຫຼັງຈາກຂ້ອຍໜຶ້ງເຂົ້າສຸກແລ້ວ ເອື້ອຍເພິ່ນກໍຕົ້ມໄຂ່ກິນຕໍ່ເນາະ ຕົ້ມສີ່ໜ່ວຍເນາະທຸກຄົນ ຄຸມໄຟຢ່າງແຮງເລີຍ ເພາະວ່າຫຼານຢາກກິນເນາະ. ເມນູໄຂ່ເບິດເຮືອນ ແລງນີ້ກໍໄດ້ ທຳອິດວ່າຊິເຮັດເມນູປາ ແຕ່ຂີ້ຄ້ານເຮັດ ຢ່າແລ້ວມື້ໜ້າຈັ່ງເຮັດວ່າເນາະ. ມື້ນີ້ຝົນຕົກແດ່ ກໍເລີຍກິນແນວງ່າຍໆໄປຊະ. ຟ້າຫຼັງຝົນພໍ່ແມ່ພີ່ນ້ອງ ຟ້າຫຼັງຝົນຍ່ອມສວຍງາມສະເໝີເນາະ. ເຂົ້າກໍກຳລັງສຸກຂຽວເກີດ ກຳລັງສຸກຂຽວວ່າຊັ້ນ ສຸກເຫຼືອງ. ໂອ້ຍເນາະ ເວົ້າຜິດເວົ້າຖືກ ຜູ້ສາວກໍໄດ້. ອັນນີ້ບໍ່ແມ່ນນາເຮົາເດີພໍ່ແມ່ພີ່ນ້ອງ ເປັນນາຊາວແມງປໍເນາະ. ເຂົ້າເພິ່ນກໍກ່ຽວໄປນຳແລ້ວນີ້ ກຳລັງສຸກເຫຼືອງຢູ່ເນາະ ກຳລັງເຕັມທົ່ວທົ່ງນາ. ບັນຍາກາດຍາມແລງ 4 ໂມງ ເຂົ້າ 5 ໂມງແລ້ວ. ຕອນນີ້ຂ້ອຍກໍໄດ້ກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຖ່າຍບັນຍາກາດບ້ານນອກຄອກນາ ໃຫ້ FC ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ຢູ່ບ້ານເຮົາກໍສ່ຳນີ້ແຫຼະທຸກຄົນ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ ບໍ່ມີຫຍັງຫຼາຍເນາະ. ໃຜທີ່ເຂົ້າມາເບິ່ງກໍຝາກມາໂຄສະນາແດ່ເດີພໍ່ແມ່ພີ່ນ້ອງ. ມື້ອື່ນຖ້າຝົນບໍ່ຕົກກໍຊິໄດ້ອອກໄປກ່ຽວເຂົ້າຄືເກົ່າ ນາເຮົາກໍໄດ້ເນາະ. ນາເຮົານີ້ແມ່ນໄດ້ໄປໄກເນາະ ບໍ່ແມ່ນນາຕີນບ້ານ ນາເຮົາໄກ ຂີ່ລົດໄປເປັນ 2-3 ກິໂລເພື່ອຊິຮອດ. ບັນຍາກາດດີໆ ພໍ່ແມ່ພີ່ນ້ອງ ຫຼັງຈາກຝົນຕົກແລ້ວກໍບັນຍາກາດດີແຮງເນາະ. ຢູ່ເຮືອນມື້ນີ້ກໍໄດ້ ມື້ວານນີ້ກໍຢູ່ເຮືອນເນາະ. ບັນຍາກາດດີຄັກພໍ່ແມ່ພີ່ນ້ອງເອີຍ. ໃຜທີ່ເຂົ້າມາເບິ່ງກໍຝາກເບິ່ງໂຄສະນາແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນ. ຄລິບໜ້າພົບພໍ້ກັນໃໝ່ເດີ. ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເນາະ. ຄລິບໜ້າພໍ້ກັນໃໝ່. ຄລິບນີ້ກໍບໍ່ມີຫຍັງຫຼາຍ ເຮັດວຽກຍາມແລງ ແລ້ວກໍເຮັດກິນເນາະ. ທຳອິດວ່າຊິເຮັດເມນູປາ ແຕ່ຝົນຕົກ ຄິດໄປຄິດມາຂີ້ຄ້ານເນາະທຸກຄົນ ກໍເລີຍເຮັດໄຂ່ຊະ ແນວມັນງ່າຍໆເນາະ. ເອົາລະ ບໍ່ເວົ້າຫຼາຍ ສະບາຍດີທຸກຄົນ. ຄລິບໜ້າພໍ້ກັນໃໝ່ເດີ.